ວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຊິເປັນໃນປະເທດ ຫຼື ຕ່າງປະເທດ ສາວນວນກໍຂໍກາບສະບາຍດີພໍ່ແມ່ພີ່ນ້ອງເອີຍ. ໂດຍ ກໍມາພົບມາພໍ້ສາວນວນມື້ນີ້ເນາະ ກໍຢູ່ທີ່ເຮືອນເອື້ອຍນາງທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເນາະ. ໂດຍ ກໍມື້ນີ້ກໍເອົາຂອງມາຝາກມາຕ້ອນທາງເອື້ອຍນາງ ພໍ່ແມ່ພີ່ນ້ອງເອີຍ ກໍແບບມາເຊີໄພຣສ໌ຂອງເພິ່ນເລີຍເນາະ ກໍແບບບໍ່ໄດ້ນັດໄດ້ລ່ວງ ກໍເພາະວ່າທາງເພິ່ນກໍບໍ່ມີໂທລະສັບ ພໍ່ແມ່ພີ່ນ້ອງເອີຍ. ສາວນວນກໍຕ້ອງມາແບບບໍ່ຮູ້ວ່າເພິ່ນຢູ່ເຮືອນ ຢູ່ເຮືອນນຳ ພໍ່ແມ່ພີ່ນ້ອງເນາະ ມາແບບ ເພິ່ນກະຢູ່ຕະຫຼອດ ພໍ່ແມ່ພີ່ນ້ອງເນາະ ກໍບໍ່ໄດ້ໄປທາງໃດ ພໍ່ແມ່ພີ່ນ້ອງເອີຍ. ໂດຍ ກະໄປເບິ່ງກັນເລີຍ ພໍ່ແມ່ພີ່ນ້ອງເນາະ ວ່າສາວນວນເອົາຫຍັງມາຕ້ອນມາຝາກທາງຄອບຄົວເພິ່ນ ພໍ່ແມ່ພີ່ນ້ອງ. ໄປ ພໍ່ແມ່ພີ່ນ້ອງ ໄປຕ້ອນ ໄປເບິ່ງນຳກັນເລີຍເນາະ. ກໍໄດ້ເອົາທາງທີມງານ ຫຼືວ່າເຈົ້າເພີລົດເພິ່ນເອົາໄປໃຫ້ແລ້ວເນາະ ລົດຖີບເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍສາວນວນກໍຊິເອົາອຸປະກອນເຄື່ອງການຮຽນ ພໍ່ແມ່ພີ່ນ້ອງເນາະ ກໍຊິໄປມອບໃຫ້ທາງນ້ອງໆເພິ່ນ ພໍ່ແມ່ພີ່ນ້ອງ. ໂດຍ ກໍຊິໃຫ້ນ້ອງນິງ ສະບາຍດີລະ. ສະບາຍດີ. ໂດຍ ເອົາ ອັນຫິ້ວເດີ ດຽວຊິເອົານີ້ໃຫ້ອີກ. ເອົາ ອ້າວ ໄປບາດນີ້ ດຽວເອື້ອຍຊິຫິ້ວນຳດັງເດີ. ພີ້ ຍາມມາພີ້ກໍໄດ້ລະ ຍາມມາບ່ອນເກົ່າເຮົານີ້ເດີ ຍາມມາພີ້ ຍາມມາ ຍາມມາ ມານັ່ງພີ້. ດຽວເຄື່ອງມາເບິ່ງ ມາລະ ປຶບ. ຜູ້ຊາຍບໍ່ມາຊ້ຳ ເບິ່ງລົດດຸດ ໂອ້ ເບິ່ງລົດດຸດ. ສະບາຍດີ. ໂດຍ ສະບາຍດີ. ພີ້ ຍາມມາພີ້ ບັງເອື້ອຍເຈົ້າ ພີ້ ຍາມມາພີ້. ເອີ ເອົາ ຄືບໍ່ມານຳກັນນະ ຜູ້ຊາຍຜູ້ໜຸ່ມນ້ອຍຫັ້ນລະ. ເບິ່ງລົດດຸດ ບໍ່ມາ ກິນເຂົ້າຍັງບໍ່ມາກິນ. ບໍ່ ຢາກໃຫ້ເພິ່ນລອງເບິ່ງຊຸດນັກຮຽນນີ້ຫັ້ນນະ. ເອົາໄປເບິ່ງ ໃຫ້ລະໄປນຳເອື້ອຍນ້ອງ. ເພິ່ນຢາກຮຽນຢູ່ບໍ່ເລ? ຢາກຮຽນຫັ້ນແຫຼະເພິ່ນນະ. ຢາກຮຽນບໍ່? ໄປລູກໄປ. ຢາກຮຽນແລ້ວນຳເພິ່ນມາເດີ ໃສ່ຊຸດເບິ່ງວ່າພໍດີຫຼືບໍ່. ເອົາ ໃຫ້ທາງນ້ອງໄປນຳ ພໍ່ແມ່ພີ່ນ້ອງເອີຍ. ເຈົ້າຕັ້ງໃຈຮຽນ ຮຽນເກັ່ງໆເດີ ເພາະວ່າອັນໄປຮຽນນີ້ ໄປຈົດຢູ່ໂຮງຮຽນຄູເດ້ເນາະ. ຊິເຂົ້າມື້ໃດ? ເພາະວ່າເຂົາຍັງບໍ່ໄດ້ເປີດເດ້ ວິດເດືອນ 3 ນີ້ແຫຼະ. ວິດເດືອນ 3 ເນາະ. ຍັງວັນທີ 30 ບໍ? ໂອ້ ເວົ້າງ່າຍໆ ສິ້ນເດືອນນີ້. ແມ່ນແລ້ວ. ສິ້ນເດືອນນີ້ ເຂົ້າເບິດສີ່ຄົນເລີຍເດີ. ທາງເອື້ອຍນະເຂົ້າປົກກະຕິແລ້ວເນາະ ຜູ້ໃຫຍ່ນີ້ເນາະ. ເຂົ້າແລ້ວ. ຜູ້ນີ້ຫັ້ນເພິ່ນເວົ້າຢູ່ໄດ໋ ເມື່ອກີ້ນີ້ວ່າ ໂອ້ຍ ຢາກໄດ້ລົດຖີບນະແມ່. ບໍ່ ຢາກໄດ້ເງິນຈັກ 10 ລ້ານ ເຮັດໄດ້ຫຍັງແມ່ ຢາກໄດ້ ແມ່ວ່າໄດ້. ຊິໃຫ້ນ້ອງຜູ້ນີ້ລອງຊຸດເດີລະເດີ ມື້ນີ້ເດີ. ກໍມື້ນີ້ກໍຄືວ່າເອົາເຄື່ອງຮຽນ ພໍ່ແມ່ພີ່ນ້ອງເອີຍ ນີ້ເນາະ ເຄື່ອງຮຽນມາໃຫ້ທາງນ້ອງໆເພິ່ນ ພໍ່ແມ່ພີ່ນ້ອງ. ນີ້ ຊິເປັນປຶ້ມເນາະ ມິກ ແລ້ວກໍສໍ ແລ້ວກໍໄມ້ບັນທັດ ສີລະບາຍຮູບ ແລ້ວກໍເປັນສິນ ແລ້ວກໍເປັນຖົງເດີ ຄົບເລີຍ. ມີແຕ່ອອງເອົາເດີລະເດີ. ໂດຍ. ຈັກບໍ່ອອງ ອອງໃສ່ດັງໄປເດີເດີ. ໂດຍ. ໃສ່ເບິ່ງແມ່ ໃສ່ໄດ້ບໍ່? ເອີຍ ເບິ່ງ ວາງໃຫ້ພີ່ ຊິເອົາຊຸດໃຫ້ເດີ. ໃຫຍ່ ອັນນີ້ຜູ້ໃຫຍ່ ອັນນີ້ຜູ້ນີ້. ຜູ້ໃດກ່ອນເນາະ? ຜູ້ນີ້ແຫຼະ. ຜູ້ໃດ? ຜູ້ນີ້ແຫຼະ ຜູ້ນີ້. ໃຫຍ່. ເອົາລອງເບິ່ງດູ. ບໍ່ ເອົາຜູ້ນີ້ຊະ ຜູ້ນີ້ນ້ອງສຸດແລ້ວວ່າ. ຈັບເວລາຈັບຫັ້ນຜູ້ນີ້. ສ່ຳກັນ ບໍ່ຈັກຂອງສ່ຳກັນເນາະ. ໃສ່ໂລດ ສວມໂລດນະ. ເດ້ ໂຕຊື້. ໂອ້ຍ ອີໜຸ່ມຜົມເພື່ອນີ້ ພໍດີເລີຍ. ໂຕນີ້ຕ້ອງໃຫຍ່ຄໍຢູ່ເດ້. ເອົາເສື້ອນັກຮຽນໃສ່ອີກ. ຊິໃຫ້ນ້ອງໆໃສ່ຊຸດກ່ອນເນາະ ພໍ່ແມ່ພີ່ນ້ອງ ແລ້ວກໍຊິຖ່າຍນຳດັງໃຫ້ພີ່ໃຫ້ນ້ອງເບິ່ງນຳດັງເນາະ. ພໍ່ແມ່ພີ່ນ້ອງ ກໍໃຫ້ທາງນ້ອງໆເພິ່ນໃສ່ຊຸດນັກຮຽນ ກໍໃສ່ແລ້ວທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ. ງາມຕູຕອອ້ອຍອິວນີ້ ນ້ອງນິງ ອິນຕາ ແມ່ນບໍ່? ແມ່ນເນາະ. ໂອ້ ເປັນຈັ່ງໃດລະ ດີໃຈບໍ່? ດີໃຈ. ດີໃຈ. ເຈົ້າບໍ່ມີຊຸດນັກຮຽນແມ່ນບໍ່? ໂດຍ. ຮຽນໄດ້ຫຼາຍເດືອນແລ້ວ ແຕ່ວ່າບໍ່ມີຊຸດນັກຮຽນເນາະ. ໂດຍ. ຫຼືວ່າໂຮງຮຽນປີນີ້ ຄືວ່າຮຽນແຕ່ປີກາຍນີ້? ຮຽນແຕ່ປີກາຍ. ຫ້ອງ ປໍ ໃດແລ້ວລະ? ຫ້ອງ ປ.3. ໂອ້ ປ.3 ແລ້ວເນາະ ນ້ອງນິງເນາະ ນິງແດ່ເນາະ. ໂດຍ. ໂອ້ຍ ເວົ້າຍາກເລີຍ ຊື່ນ້ອງນີ້ກໍໄດ້. ກໍມີປຶ້ມເດີລະເດີ ປຶ້ມນີ້ ປຶ້ມນີ້ສອງຫົວ ເອີຍ ສອງແພັກເດີ ສອງແພັກໃຫຍ່ເດີນີ້ ນີ້ ໃຫ້ຊຸມເຈົ້າແບ່ງກັນເດີ ສອງແພັກໃຫຍ່ເດີ. ໂອ້ຍ ໃຫຍ່ພຸ້ນພີ່ນ້ອງ ໜາພໍສົມຄວນເນາະພຸ້ນນີ້ ວ່າສາວນວນກໍຊື້ມາແບບແພັກໃຫຍ່ເລີຍພຸ້ນພີ່ນ້ອງ. ແລ້ວກະຖົງ ຖົງນີ້ຊິໃຫ້ນ້ອງຜູ້ນີ້ ຈັບ ຈັບ ຈັບລະ ຈັບ ເອີ ຈັບຊັ້ນເດີ ໂອເຄ ຈັບຊັ້ນແຫຼະ ຖົງໂຕນີ້ເອື້ອຍຊິໃຫ້ຜູ້ນີ້ ເອົາ ຈັບຕັ້ງຄືກັນເດີ. ອີຫຼ້າຊິເອົາໂຕໃດ? ສີແດງກັບສີຟ້ານີ້ ເອົາສີແດງບໍ່? ແດງບໍ່? ອ້າວ ແດງ ບັງຕາ ລົງ ລົງລະ ເອົາລົງໂຕ ເອີ ເອີ ນັ້ນແຫຼະ ໂຕ ງາມ ງາມ ງາມເນາະ. ກໍລໍທາງຜູ້ຊາຍຜູ້ໜຶ່ງ ພໍ່ແມ່ພີ່ນ້ອງກໍຍັງມາບໍ່ຄົບເນາະ ທາງແມ່ເພິ່ນຍັງເປັນນຳເອົາຢູ່ ໄປເບິ່ງລົດຈົກແມ່ນບໍ່? ລົດແມັກໂຄ ໂອ້ ສົງໄສນ້ອງເຈົ້າບໍ່ເຄີຍເບິ່ງເນາະ. ນ້ອງລາວວ່າ ນ້ອງເນາະ ອ້າຍສອງຄົນນີ້ເນາະ ກໍມີອີກຖົງໜຶ່ງເພິ່ນກໍນີ້ ຊຸບເປີແມນ ດີໃຈຍິ້ມເປີຍໆແທ້ນີ້ ແລ້ວກໍມີ ເບິ່ງ ສີລະບາຍຮູບເດີ ສີລະບາຍຮູບມີສີ່ອັນ ນີ້ ສີ່ອັນ ຄົນລະແພັກເດີ. ອ້າວ ຄົນນີ້ແພັກໜຶ່ງ ໃສ່ຖົງໄວ້ເດີ ໃສ່ຖົງເລີຍ ຮີດຖົງ ຮີດຖົງເລີຍ ໃສ່ໄວ້ເລີຍລະ ເອີ ໃສ່ໄວ້ເລີຍ ຜູ້ນີ້ອັນໜຶ່ງ ໃສ່ຖົງໄວ້ເລີຍ ໃສ່ຖົງໄວ້ເລີຍຂອງເຈົ້າເດີ ເອົາອອກລະ ເອົາອອກສົບນີ້ ແກະອອກ ເອີ ແກະອອກເດີ ແກະອອກ ໃສ່ຄືກັນ ນ້ອງຮີດ ມັນຮີດແລ້ວກໍໃສ່ ເອີ ເອົາ ໃສ່ແລ້ວບໍ່ ໃສ່ແລ້ວບໍ່ ຜູ້ນີ້ໜຶ່ງ ອ້າວ ບໍ່ມາຊ້ຳວ່າແມ່ວ່າ ບໍ່ມາກໍເອົາໄວ້ໃຫ້ເພິ່ນເນາະ ເສື້ອນັກຮຽນກັບສົ້ງເນາະ ຜູ້ຊາຍຫັ້ນເນາະ ເພິ່ນບໍ່ມາ ເພາະວ່າ ພໍ່ແມ່ພີ່ນ້ອງເອີຍ ເພາະວ່າເພິ່ນໄປເບິ່ງລົດດຸດ. ມິກສອງຄັນເດີລະເດີ ຊິຍ້າຍອີກ ສ່ວນອັນວ່າສໍໜຶ່ງອັນ ໃສ່ເປັນສາມເດີ ໄມ້ບັນທັດໜຶ່ງ ໄມ້ບັນທັດໜຶ່ງ ຄົນລະອັນເດີ ໄມ້ບັນທັດໜຶ່ງ ອັນນີ້ໜຶ່ງ ແຕ່ສ່ວນຫຼາຍກໍຂຽນສໍເນາະ ໃສ່ຖົງໄວ້ເດີລະ ໃສ່ຖົງໄວ້ເນາະ ອັນນີ້ ໃສ່ຖົງລະ ໃຊ້ຮີດ ເອົາ ໃສ່ຖົງໄວ້ເດີ ເພື່ອຢ້ານມັນເຫ່ຍ ອັນນີ້ຊິໄວ້ໃຫ້ຜູ້ຊາຍພຸ້ນ ພີ່ນ້ອງເອີຍ ນີ້ ຜູ້ຊາຍເພິ່ນບໍ່ມາແມ່ນບໍ່? ບໍ່ມາ ໂອ້ຍເນາະ ດຶງໃຫ້ມາເພິ່ນໃຫ້ ຢາກໃຫ້ເພິ່ນມາລອງຊຸດນັກຮຽນຫັ້ນນະ ວ່າມັນພໍດີບໍ່ ກໍມີປຶ້ມ ອັນນະ ມີຖົງໃສ່ປຶ້ມ ແລ້ວກະສົ້ງເພິ່ນ ແລ້ວກະເສື້ອຂາວເນາະ ພໍ່ແມ່ພີ່ນ້ອງເນາະ ກະເປັນນ້ອງຜູ້ຊາຍຜູ້ນັ້ນເນາະ ແຕ່ເພິ່ນບໍ່ມາ. ໃສ່ລະລູກ ໃສ່ເປັນບໍ່? ໃສ່ ປຶ້ມໄດ້ແບ່ງກັນເດີຫຼ້າເດີ ເອີ ປຶ້ມແບ່ງກັນ ບໍ່ດົມ ບໍ່ດົມຊ້ຳ ຕ້ອງໃສ່ທາງຍາວເດ້ ໂຕໃຫຍ່ ໃສ່ຖົງໃຫຍ່ເລີຍລະ ໃສ່ຖົງໃຫຍ່ ຖົງໃຫຍ່ລູກ ນັ້ນໆ ອັນນີ້ຜູ້ນີ້ດຶງແຕ່ຜົມເອື້ອຍ ໂຕໃຫຍ່ຫັ້ນ ໂອ້ ໂຕນ້ອຍກໍບໍ່ບິດ ໃສ່ ໃສ່ຖົງໃຫຍ່ ເອີ ເນາະ ໃສ່ຖົງໃຫຍ່ເດີ ໃສ່ ພໍແລ້ວ ໃສ່ໂລດ ໃສ່ແມ່ຜູ້ນີ້ກະ ໃສ່ໂລດນີ້ ພໍ່ໄປໃສພໍ່? ໄປຫາຫອຍ ໄປຫາຫອຍອີກເດ້ ໄປຄູ່ມື້ເນາະເພິ່ນເນາະ ໄປຄູ່ມື້ ໂອ້ ເປັນໄດ້ອີກ ຮູດນີ້ຂຶ້ນເທິງ ຮູດຂຶ້ນ ຮູດຂຶ້ນຮູດລົງກໍໄດ້ລະ ມັນບໍ່ເປັນຫຍັງ. ມັກຢູ່ບໍ່ກະເປົາ? ມັກຢູ່ດອກເນາະ ກະເປົາເຈົ້າຍິງຊ້ຳ. ເປັນແນວໃດລະ? ຮະ? ບອກແຫຼະ. ດີໃຈບໍ່? ດີໃຈ. ດີໃຈ. ບໍ່ເຄີຍໄດ້ບໍ່ເສື້ອຂາວຖົງ? ບໍ່. ບໍ່ເຄີຍໄດ້. ໂອ້ ເນາະ ແບບເຊີໄພຣສ໌. ອ້າວ ແລ້ວໃຜຊິຂີ່ລົດຖີບລອງບາດນີ້? ເຈົ້າຂີ່ເປັນບໍ່? ເປັນບໍ່? ຮະ? ເປັນ. ເປັນບໍ່? ບໍ່ເປັນຊ້ຳ. ບໍ່ວ່າບໍ່ເປັນ. ໃຜຊິສອນກັນໄປຊະບາດນີ້? ບໍ່ເປັນ. ຮະ? ຂີ່ຫັ້ນລົດຊ້ຳ. ເປັນ ເພາະວ່າເຂົາບໍ່ເຄີຍມີ ຂີ່ ບໍ່ມີລົດໃຫ້ຂີ່ເດ້ ບໍ່ເປັນ. ໂດຍ ໂດຍ ໂດຍ. ຂີ່ໄປຂີ່ມາ. ມີແຕ່ແມ່ແຫຼະສອນໃຫ້ຂີ່. ແມ່ນະເປັນບໍ່? ເປັນຢູ່ແມ່. ເອີ ເປັນເນາະ. ໂດຍ. ເປັນຈັ່ງໃດເອື້ອຍ ໃນໃຈ ດີໃຈບໍ່? ໂອ້ ດີໃຈ. ດີໃຈເນາະ. ໂດຍ. ທີ່ວ່າໄດ້ເສື້ອເຄື່ອງອຸປະກອນການຮ່ຳການຮຽນໃຫ້ລູກເນາະ. ໂດຍ. ໂດຍ ກໍໃຫ້ທັງລູກໆເອື້ອຍຕັ້ງໃຈຮຽນເດີ. ໂດຍ ບອກສອນເພິ່ນເນາະ. ເພາະວ່າເຫັນມື້ນັ້ນພໍ່ວ່າ ຄັນໄດ້ແລ້ວເຂົ້າໂຮງຮຽນເດີ ໃຜຊິເຂົ້ານຳ ຜູ້ນີ້ກະ ເຮົາກະຊິເຂົ້າ ຜູ້ນີ້ກະຊິເຂົ້າ ເອີ ເຂົ້າແລ້ວເຂົ້າ ຕັ້ງໃຈຮຽນ ນີ້ສອນຢູ່ຄູ່ມື້ໃຫ້ເຂົ້າໂຮງຮຽນ. ມື້ໃດຂາດແລ້ວ ມື້ວັນສຸກບໍ່ໄດ້ໄປ. ໂດຍ ໂດຍ ໂດຍ. ບໍ່ໄດ້ໄປ ແລ້ວກະເອື້ອຍຊວນໄປຫາກິນ. ໂດຍ. ວານນີ້ກະເມືອແລ້ວກະບໍ່ໄດ້ອອກມາ ແມ່ໄປນຳ ດຽວເພິ່ນໄປໃສ. ອ້າຍຫົວ ເອີ ເອົາ ກະໂອເຄເນາະເອື້ອຍເນາະ ກະມີທາງຜູ້ໃຫຍ່ເນາະ ເພິ່ນກະຊ່ວຍເຫຼືອເຂົ້າມາຈາກສະຫະລັດອາເມລິກາເດີເອື້ອຍເດີ ບໍ່ແມ່ນໃກ້ເດີ ເພິ່ນຢູ່ນີ້ເດີ ຈາກສະຫະລັດອາເມລິກາເນາະ ກະຄືວ່າເຊື້ອຊາດເພິ່ນກະຊື່ຍ່າທອງ ສະຫວັນ ພົມວິຫານເດີເອື້ອຍ. ໂດຍ ເປັນລູກຫຼານຂອງເພິ່ນທີ່ຊ່ວຍເຫຼືອເຂົ້າມານີ້ເດີ. ໂດຍ ກໍໃຫ້ທາງຄອບຄົວຂອງເອື້ອຍເນາະ ຫຼືວ່ານ້ອງນິງນີ້ ອວຍພອນໃຫ້ເພິ່ນເດີຫຼ້າເດີ. ຊິເປັນທາງອຸປະກອນການຮຽນ ຊິເປັນທາງລົດຖີບເດີ. ກໍຊິມອບເງິນໃຫ້ການຮຽນອີກເດີ ຫຼືວ່າຊິໃຫ້ເອື້ອຍ ຊິເອົາໄປເຮັດຫຍັງເງິນຈຳນວນໜຶ່ງ? ເງິນຈຳນວນໜຶ່ງບໍ? ເອົາໄປເຮັດຫຍັງ? ມີແນວຢາກເຮັດບໍ່? ມີຢູ່ ຢາກໄດ້ໄມ້ເຮັດເຮືອນນີ້ແຫຼະ. ໂອ້ ຢາກໄດ້ໄມ້ເຮັດເຮືອນ. ໂດຍ. ໂອ້ ໂຕນີ້ຢ່າພ້າວກໍໄດ້ເດີເອື້ອຍເດີ ແຕ່ເອື້ອຍຢາກຫາວໃສ່ເຮືອນກ່ອນແມ່ນບໍ່? ຢາກໄດ້ແຫຼະ ຢາກໄດ້ເຮືອນ ຢາກໄດ້ເຮືອນ. ໂອ້ຍ ຫຼາຍໆ ໃຈເຢັນໆເນາະ ໃຈເຢັນໆ ເພາະວ່ານອນກາງຄືນຄຶດຢ້ານ. ຢ້ານຈັ່ງໃດລະ? ຢ້ານຄົນແບບພວກຂີ້ໝາດຂີ້ກາວເຂົາ. ໂອ້ ເອົ້າ ຜົວເດສະ ບໍ່ໄດ້ຢູ່ນອນນຳບໍ່? ບາງເທື່ອກະເພິ່ນໄປຫາກິນແລ້ວເນາະ ເພິ່ນ ກາງຄືນນີ້ໃດ? ເມື່ອຄືນນີ້ກໍໄປຫຼິ້ນນຳໝູ່ນຳຄູ່ແຖວນີ້ແຫຼະ. ໂອ້ ໄດ້ຄຶດຢ້ານ ໄດ້ຄຶດຢ້ານ ເມື່ອຄືນນີ້ເຂົາເຈົ້າມາປຸກ ໂອ້ຍ ວ່າຕົກໃຈໝົດແຮງແຫຼະ. ມັນເຮືອນບໍ່ດີເນາະເອື້ອຍເນາະ. ແມ່ນແລ້ວ ເຮືອນ ເຮືອນບໍ່ດີ ບໍ່ມີປະຕູ. ແມ່ນ ກໍບໍ່ມີປະຕູ ພໍ່ແມ່ພີ່ນ້ອງເອີຍນີ້ ເພາະວ່າເຮືອນອີກໜຶ່ງຢ່າງກໍບໍ່ມີໄຟ. ແມ່ນ ໄຟພື້ນກໍບໍ່ມີເນາະ. ໂດຍ ແລ້ວກໍຄຶດຢ້ານ ຜີບໍ່ຢ້ານ. ບໍ່ຢ້ານຜີເນາະ ຢ້ານແຕ່ຄົນ. ບາງທີກໍຄົນທີ່ມາເຂົາມາປຸ້ນກໍຄຶດຢ້ານນີ້ແຫຼະ ວ່າເຮົາພັດບໍ່ມີຫຍັງ. ບາງເທື່ອຜົວໄປການເດ້ ໄປຫາຢູ່ຫາກິນ ເດິກດື່ນເພິ່ນມາກໍຄຶດຢ້ານແດ່ໜ້ອຍໜຶ່ງ. ໂດຍ ກະເງິນນີ້ເນາະ ຈຳນວນໜຶ່ງນີ້ກະ 1 ລ້ານກີບເດີເອື້ອຍເດີ ກະຄືໃຫ້ທາງເອື້ອຍນີ້ເກັບໄວ້ ຫຼືວ່າເອົາໃຊ້ມີປະໂຫຍດເນາະ ກໍແລ້ວແຕ່ເອື້ອຍເນາະ ຄະແນນວ່າມີປະໂຫຍດເນາະ ກໍຊິໃຫ້ຈຳນວນ 1 ລ້ານກີບ ພໍ່ແມ່ພີ່ນ້ອງເອີຍ ກໍຊິໃຫ້ທາງນ້ອງນິງແດ່ອວຍພອນທາງຜູ້ໃຫຍ່ເພິ່ນເດີນ້ອງຫຼ້າເດີ. ເປັນຢູ່ລະຫວາ? ຫື? ເປັນຢູ່ດອກເນາະ. ເອົ້າ ລອງເບິ່ງດູ ເພິ່ນຢາກໄດ້ຍິນຈາກປາກນ້ອງນິງເນາະ ອວຍພອນໃຫ້ທາງຜູ້ໃຫຍ່ເພິ່ນເດີຫຼ້າເດີ. ເອົ້າ ກະຊິມອບເງິນໃຫ້ທາງແມ່ເນາະ ແມ່ຮັບເນາະ 1 ລ້ານກີບເດີເອື້ອຍເດີ 1 ລ້ານກີບ ຈັບໃຈຢາຍໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງນຳແດ່ເນາະ. ໂດຍ ຫຼາຍບໍ່ເອື້ອຍ? ໂອ້ ເຄີຍຮັບຢູ່ບໍ່? ບໍ່ເຄີຍ ບໍ່ເຄີຍ ຫາກໍມື້ນີ້ແຫຼະ. ໂດຍ ດີໃຈເນາະ ດີໃຈສຸດໆເລີຍເພິ່ນ ມື້ນີ້ຄືວ່າທາງນ້ອງໆກໍໄດ້ຊຸດນັກຮຽນເນາະ ທາງແມ່ນີ້ກໍໄດ້ເງິນ 1 ລ້ານກີບ ພໍ່ແມ່ພີ່ນ້ອງເອີຍ. ກໍໃຫ້ທາງນ້ອງນິງນີ້ອວຍພອນທາງຜູ້ໃຫຍ່ເພິ່ນເດີນ້ອງຫຼ້າເດີ ເພິ່ນກໍເພິ່ນດູ ເວົ້າດັງໆເດີ. ສະບາຍດີເດີ. ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທີ່ມີອັນມີປຶ້ມມີນັກອັນມີຊໍ ມີປຶ້ມມີຊໍ ເອີ ມີເຄື່ອງນັກຮຽນ ມີເຄື່ອງນັກຮຽນ ມີລົດຖີບ ມີລົດຖີບ ດີມົກດີໃຈຫຼາຍ ດີມົກດີໃຈຫຼາຍ. ຂໍໃຫ້ສຸຂະພາບເຂັ້ມແຂງເດີ ຂໍໃຫ້ສຸຂະພາບເຂັ້ມແຂງເດີ ໃຫ້ຢູ່ດີມີແຮງ. ເວົ້າດັງໆກວ່ານີ້. ໂດຍ ເວົ້າດັງໆໂລດ. ຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ຄວາມເຈັບ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ ຂໍໃຫ້ເພິ່ນສຸຂະພາບຮ່າງກາຍແຂງແຮງ ແຂງແຮງ ປາດຖະໜາສິ່ງໃດຂໍໃຫ້ເພິ່ນໄດ້ສົມຄວາມປາດຖະໜາເດີ ວ່າຊັ້ນ. ເວົ້າເປັນຢູ່ບໍ່? ໂອ້ຍ ຕ້ອງໃຫ້ແມ່ເຈົ້າສອນແລ້ວບັດນີ້ເດີ ໄດ້ຍິນບໍ່? ໄດ້. ໃຫ້ເປັນກວ່ານີ້ເດີຫຼ້າເດີ. ອວຍພອນໃຫ້ທາງຜູ້ໃຫຍ່ເພິ່ນ ໃຫ້ເພິ່ນສຸຂະພາບຮ່າງກາຍແຂງແຮງ ແຂງແຮງຫັ້ນແຫຼະເນາະ ອາຍຸໝັ້ນຂວັນຍືນຫັ້ນແຫຼະ ພໍໄດ້ເປັນຮົ່ມໂພຮົ່ມໄຮໃຫ້ລູກໃຫ້ຫຼານທີ່ຍັງຂາດເຂີນ ພໍ່ແມ່ພີ່ນ້ອງເນາະ ຍັງທີ່ຍັງບໍ່ພຽງພໍເນາະເອື້ອຍເນາະ. ໂດຍ ໄປ ລົງໄປເບິ່ງລົດຖີບໃໝ່ ໄປ ແມ່ກໍລົງໄປນຳກັນເນາະ ໄປ ໄປ. ຂີ່ໂລດແຫຼະ. ລົດຖີບ ພໍ່ແມ່ພີ່ນ້ອງເອີຍ ນີ້ ລົດຖີບນີ້ລາຄາ 2,500 ເດີຫຼ້າເດີ ລາຄາ 2,500 ບາດເດີ ຖ້າວ່າເປັນເງິນກີບນີ້ກໍຕົກຢູ່ 1,250,000 ກີບເນາະ. ໂດຍ ນີ້ກໍລໍ ອຸ້ຍ ເຫິງພໍສົມຄວນ ພໍ່ແມ່ພີ່ນ້ອງ ເພາະວ່າໃຫ້ເພິ່ນເຊັກເນາະ ເຊັກໃຫ້. ນ້ອງຫຼ້າຊິຂີ່ເບິ່ງບໍ່? ຮະ ຂີ່ເບິ່ງບໍ່? ຂີ່ໄດ້ບໍ່ແຫຼະ? ບໍ່ຕ້ອງຢ້ານ ຖ້າວ່າຂີ່ເປັນຫະ. ຂີ່ໂຊດູໜ້ອຍໜຶ່ງ. ເອົາຕິດມາພຸ້ນ. ລົດໃຫຍ່ກວ່າຄົນບໍ່ນີ້? ໂອ້ ເນາະ ກໍບໍ່ໃຫຍ່ດອກ ເພາະວ່າເອົາລົງໄປແລ້ວມັນກໍບໍ່ໄດ້ສູງດອກຫຼ້າເອີຍ ເພາະວ່າເພື່ອໃຫ້ເອື້ອຍຜູ້ໃຫຍ່ເຈົ້າຂີ່ໄດ້ເດ້. ກໍລາຄາລົດຖີບນ້ອຍລຸ້ນກາງລຸ້ນນີ້ເນາະ ພໍ່ແມ່ພີ່ນ້ອງ ກໍປະມານຢູ່ 2,200 ເນາະ ຖ້າເປັນເງິນບາດ ເປັນເງິນກີບເຮົາກໍຕົກຢູ່ 1,100,000 ພໍ່ແມ່ພີ່ນ້ອງເອີຍ. ແຕ່ໂຕນີ້ກໍຊິດື່ນຢູ່ແສນກວ່າກີບເນາະ 150,000 ພໍ່ແມ່ພີ່ນ້ອງເອີຍ. ສາວນວນກໍເລີຍຕັດສິນໃຈເອົາໃຫຍ່ເລີຍ ເພາະວ່າເພື່ອໄວ້ໃຫ້ທາງແມ່ຫຼືພໍ່ເພິ່ນຂີ່ໄດ້ເນາະ ໄປວຽກໄປງານຫັ້ນແຫຼະ. ມາ ເອົາໄປຂີ່ ນຸ່ງຢູ່ເດ້ຊິ. ຊິໃຫ້ນ້ອງເພິ່ນລອງຂີ່ເບິ່ງ ພໍ່ແມ່ພີ່ນ້ອງເນາະ ກໍບໍ່ຮູ້ວ່າຊິຂີ່ໄດ້ບໍ່ນ້ອງໜິງນີ້ເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ທາງນ້ອງໜິງເພິ່ນກະຂີ່ຍັງບໍ່ເປັນ ພໍ່ແມ່ພີ່ນ້ອງ ອາດຊິເປັນອັນວ່າເອື້ອຍຜູ້ໃຫຍ່ ເປັນບໍ່ລະ? ເປັນ. ເປັນເນາະ ໃຫ້ເອື້ອຍເຈົ້າສອນໃຫ້ເດີ. ໂດຍ. ປ່ຽນກັນຂີ່ເນາະ. ຂີ່ເປັນບໍ່ນ້ອງຫຼ້າ? ນີ້ກະຂີ່ເປັນບໍ່? ຂີ່ເປັນ ແຕ່ຂັບບໍ່ເປັນວ່າຊີ້ເດີ. ໂດຍ ໂດຍ ໂດຍ. ສາມຄົນບິດຢູ່ບໍ່ບາດນີ້? ບິດແລ້ວເນາະ ກະມັນຢາກເດືອບໆເນາະ ພໍ່ແມ່ພີ່ນ້ອງເນາະ. ຫັ້ນ ກະບຶກກະບັກ ກະບຶກກະບັກເນາະ ຜູ້ນ້ອຍນີ້ກະເນາະ. ເອົາ ບາດນີ້ກະຊິໃຫ້ທາງແມ່ເນາະ ໃຫ້ແມ່ອວຍພອນຊະເນາະ ນ້ອງຫຼ້າເນາະ. ເຈົ້າອວຍພອນແລ້ວໃຫ້ແມ່ອວຍພອນ ກໍໃຫ້ທາງເອື້ອຍນີ້ຂໍຂອບຄຸນທາງຜູ້ໃຫຍ່ເພິ່ນເດີ ເອື້ອຍເດີ ທີ່ເພິ່ນຊ່ວຍເຫຼືອເຂົ້າມາເນາະ. ກະຫຼາຍຢ່າງຢູ່ໄດ໋ນີ້ນະ. ໂດຍ ເປັນເງິນຄຳໃຊ້ເນາະ. ໂດຍ. ສອງເທື່ອນີ້ແລ້ວ. ໂດຍ ສອງເທື່ອກະ ເທື່ອທີສອງກະຊື້ເຂົ້າໝົດແລ້ວ. ຊື້ເຂົ້າບໍ່ 500,000 ນະ? ໂດຍ ຊື້ເຂົ້າ. ນີ້ກະຊິຊື້ເຂົ້າບໍ່? ຊື້ເຂົ້າແລ້ວ ເພາະວ່າເຂົ້າກິນກະໝົດແລ້ວ. ໂອ້ ໂດຍ ໂດຍ ກະແລ້ວແຕ່ເອື້ອຍເນາະ ເອົາສິ່ງທີ່ມັນຈຳເປັນຫັ້ນແຫຼະເດີເອື້ອຍເດີ. ໂດຍ ກະໃຫ້ທາງເອື້ອຍຂໍຂອບຄຸນທາງຜູ້ໃຫຍ່ເພິ່ນເນາະ. ໂດຍ. ສະບາຍດີເດີ ພໍ່ໃຫຍ່ໃຈດີເອີຍ ທີ່ອັນເອົາເງິນມາວັນນີ້ກໍຂໍຂອບມົກຂອບໃຈຫຼາຍໆ ຂໍພໍ່ໃຫຍ່ໃຈດີສຸຂະພາບເຂັ້ມແຂງ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຢູ່ດີມີແຮງ ໃຫ້ອາຍຸໝັ້ນຍືນ. ໂດຍ. ບໍ່ເປັນ ບໍ່ ເປັນ ໂອ້ຍເນາະ ສາທຸຊະເນາະ. ເອົາ ໂອເຄຊະເອື້ອຍ ທາງເຮົາກໍຊິໄດ້ຂໍຕົວກັບກ່ອນເດີ. ແນວໃດກໍໃຫ້ຊຸມເຈົ້າຕັ້ງໃຈຮຽນເດີນ້ອງຫຼ້າເດີ. ບັດໜ້າມາໄດ້ຊິທົດສອບເບິ່ງຊຸມເຈົ້າວ່າເປັນຫຍັງແດ່ເດີ. ຕົວ ກ ຕົວ ງ ເດີ ລົບ ບວກ ຄູນ ຫານເດີ. ເອົາ ໂອເຄຊະ ເອົາ ສະບາຍດີ ສະບາຍດີນ້ອງຫຼ້າ ສະບາຍດີ. ໂດຍ ກະມາກັບເຈົ້າເພີໂລດ ພໍ່ແມ່ພີ່ນ້ອງ ເພາະວ່າທີມງານເຮົາກະ ເພິ່ນກະຄາວຽກຄາງານເນາະ ເພິ່ນວ່າໃຫ້ມາ ພໍ່ແມ່ພີ່ນ້ອງເອີຍ. ດຽວໃຫ້ຊື້ນ້ຳຊື້ໃນໃຫ້ເພິ່ນກິນນຳແດ່ເນາະ. ອ້າວ ຄ່າລົດເຈົ້າເດີ. ໂດຍ ເພິ່ນກະມີລູກມີເຕົ້າແດ່ ພໍ່ແມ່ພີ່ນ້ອງເອີຍ ກະຄືວ່າແຫຼະ ກະຍາກເນາະ ສະລາ ເວລາ ແມ່ນ ມາໃຫ້ທາງສາວນວນ. ໂດຍ ໂດຍ ໂດຍ. ຢູ່ດີມີແຮງ ຄວາມເຈັບໄດ້ ຄວາມໄຂ້ຢ່າສູ່ມີ. ໂດຍ ໂດຍ ຂອບໃຈທາງອ້າຍນຳເນາະ ທີ່ເພິ່ນກະສະຫຼະເວລາມາທາງສາວນວນ ພໍ່ແມ່ພີ່ນ້ອງເອີຍ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ວ່າສາວນວນນະເອົາສິ່ງເອົາຂອງໃຫ້ເພິ່ນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເນາະ. ໂດຍ ສາວນວນກໍດີມົກດີໃຈນຳຄອບຄົວເພິ່ນຫຼາຍໆ ພໍ່ແມ່ພີ່ນ້ອງເນາະ ທີ່ເພິ່ນໄດ້ຮັບສິ່ງຂອງ ພໍ່ແມ່ພີ່ນ້ອງ. ທາງນ້ອງໆກໍດີໃຈເນາະ ທີ່ວ່າໄດ້ຊຸດນັກຮຽນ ຫຼືວ່າເປັນປຶ້ມສໍເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ກໍຊິເປັນລົດຖີບ ພໍ່ແມ່ພີ່ນ້ອງເນາະ ໃນລາຄາ 2,500 ບາດ ພໍ່ແມ່ພີ່ນ້ອງເນາະ. ແຕ່ທີແລກສາວນວນກໍວ່າຊິເອົາລຸ້ນກາງ 2,200 ພໍ່ແມ່ພີ່ນ້ອງ ກໍເລີຍບໍ່ເອົາເນາະ ພໍ່ແມ່ພີ່ນ້ອງ. ສາວນວນກໍເອົາໂຕໃຫຍ່ເນາະ ເພື່ອວ່າໃຫ້ທາງພໍ່ທາງແມ່ເພິ່ນຂີ່ໄດ້ ພໍ່ແມ່ພີ່ນ້ອງເນາະ ໄວ້ເພິ່ນໃຊ້ໃນຄອບໃນຄົວເລີຍເນາະ. ໂດຍ ກໍລື່ນກັນພຽງ 300 ພໍ່ແມ່ພີ່ນ້ອງເນາະ. ໂຕໃຫຍ່ນີ້ກໍ 2,500 ພໍ່ແມ່ພີ່ນ້ອງເນາະ. ສາວນວນກໍເລີຍຕັດສິນໃຈຊື້ເອົາ 2,500 ບາດ ພໍ່ແມ່ພີ່ນ້ອງເອີຍ. ໂດຍ ສາວນວນກໍດີມົກດີໃຈນຳເພິ່ນຫຼາຍໆ ພໍ່ແມ່ພີ່ນ້ອງເນາະ. ກໍມອບເງິນໃຫ້ທາງຄອບຄົວເພິ່ນກໍ 1 ລ້ານກີບ ພໍ່ແມ່ພີ່ນ້ອງເນາະ ເພື່ອເພິ່ນໃຫ້ເພິ່ນໄດ້ໃຊ້ໄດ້ສອຍໃນຍາມຈຳເປັນຫັ້ນແຫຼະເນາະ. ແລ້ວກໍໃຫ້ທາງເຈົ້າເພີລົດເພິ່ນ ພໍ່ແມ່ພີ່ນ້ອງ ຈຳນວນເງິນກໍ 5-6 ແສນກີບເນາະ ທີ່ທາງຜູ້ໃຫຍ່ເພິ່ນແນະນຳເຂົ້າມາ ພໍ່ແມ່ພີ່ນ້ອງ. ແລ້ວກໍເຕີມນ້ຳມັນລົດໃຫ້ທາງເພິ່ນກໍ 2 ແສນກີບ ພໍ່ແມ່ພີ່ນ້ອງ. ສາວນວນກໍຊື້ນ້ຳຊື້ໃນໃຫ້ເພິ່ນກິນແດ່ເນາະ ເພື່ອນ້ຳມົກນ້ຳໃຈໄປໄກ ພໍ່ແມ່ພີ່ນ້ອງເນາະ. ປະມານຢູ່ 30 ກວ່າຫຼັກ ພໍ່ແມ່ພີ່ນ້ອງ ເດີນເຂົ້າທາງບ້ານເອື້ອຍກໍ 10 ກວ່າຫຼັກ ຕົກຢູ່ 40 ຫຼືວ່າ 40 ປາຍໜ້ອຍໆເນາະ. ໂດຍ ອ້າວ ກໍທາງທີ່ດີກໍສາວນວນກໍຕ້ອງຂໍຂອບຄຸນທາງຜູ້ໃຫຍ່ໃຈດີເນາະ ຈາກສະຫະລັດອາເມລິກາ ພໍ່ແມ່ພີ່ນ້ອງ ກໍຄືລາວບ່າວບຸນເນາະ ທີ່ເພິ່ນກໍໄດ້ມອບໝາຍໃຫ້ສາວນວນໄດ້ເປັນສະພານບຸນໃຫ້ທາງຄອບຄົວເພິ່ນ ພໍ່ແມ່ພີ່ນ້ອງ. ກໍຕ້ອງຂໍຂອບຄຸນທາງເພິ່ນເນາະ ກໍຂໍໃຫ້ເພິ່ນຢູ່ດີມີແຮງ ພໍ່ແມ່ພີ່ນ້ອງເນາະ. ຍ່າສະຫວັນທອງ ພົມວິຫານ ພໍ່ແມ່ພີ່ນ້ອງເອີຍ ຢູ່ດີມີແຮງເນາະ ພໍ່ແມ່ພີ່ນ້ອງເນາະ. ຄວາມເຈັບກໍຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສົມຄວາມປາດຖະໜາເນາະ. ຂໍໃຫ້ເພິ່ນເປັນຮົ່ມໂພຮົ່ມໄຮໃຫ້ລູກໃຫ້ຫຼານທີ່ຍັງຂາດເຂີນ ພໍ່ແມ່ພີ່ນ້ອງເນາະ. ເພິ່ນທານມື້ນີ້ກໍໄດ້ເຂົ້າມື້ແລງ ພໍ່ແມ່ພີ່ນ້ອງ ຮ້ອຍເທົ່າພັນເທົ່າເນາະ. ສາທຸ ສາວນວນກັນເນາະ. ໂດຍ ສຳລັບຄລິບນີ້ກໍສາວນວນກໍຊິໄດ້ອຳລາພາຈາກທຸກໆຄົນໄປກ່ອນ ພໍ່ແມ່ພີ່ນ້ອງເນາະ. ໄວ້ພໍ້ສາວນວນຄລິບໜ້າ ຂໍກ່າວຄຳວ່າສະບາຍດີ.